ກີດເຫດໄວລຸ້ນຊາຍຢູ່ໃນອາການຄຸ້ມຄັ່ງບຸກເຂົ້າວັດທຳລາຍພະພຸດທະຮູບຈຳນວນຫຼາຍອົງ, ເຊິ່ງຊາວບ້ານ ແລະ ເຈົ້າໜ້າທີ່ໄດ້ຊ່ວຍກັນຈັບກຸມເອົາໄວ້ໄດ້. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບພາບທີ່ຖືກເຜີຍແຜ່ໃນໂຊຊຽວຂອງລາວຄ່ອນຂ້າງທີ່ຈະຫຼາຍ, ກໍຄືພາບຂອງໄວໜຸ່ມທີ່ທຳລາຍພະພຸດທະຮູບ, ເຊິ່ງຊາວບ້ານຈັບກຸມເອົາໄວ້ໄດ້ທີ່ເມືອງໂພນໂຮງຂອງແຂວງວຽງຈັນ. ເຫດການເກີດຂຶ້ນໃນເວລາປະມານ 3 ໂມງກາງດຶກຂອງວັນທີ 4 ສິງຫາ 2026 ໄດ້ມີຊາຍໄວລຸ້ນທີ່ມາຈາກບ້ານໄຮ່ ເຂດທ່າງ່ອນ ເມືອງໄຊທານີ ນະຄອນຫຼວງວຽງຈັນ ກຳລັງຢູ່ໃນອາການຄຸ້ມຄັ່ງເມົາຢາບ້າ ແລະກະເຂົ້າໄປບໍລິເວນວັດ ແລະ ມຸ່ງໜ້າໄປຍັງຈຸດທີ່ມີພະພຸດທະຮູບ ແລະ ໄດ້ລົງມືທຳລາຍພະພຸດທະຮູບປະຈຳວັນອາທິດທີ່ວັດແອກຊ້າງ ເມືອງໂພນໂຮງ ແຂວງວຽງຈັນ. ພະພຸດທະຮູບໄດ້ຮັບຄວາມເສຍຫາຍຈຳນວນຫຼາຍອົງຢ່າງທີ່ເຫັນໃນພາບ. ຫຼັງຈາກນັ້ນໄດ້ມີເຈົ້າໜ້າທີ່ ແລະ ຊາວບ້ານຊ່ວຍກັນຈັບກຸມຜູ້ກໍ່ເຫດໄວ້ໄດ້. ຈາກການສອບຖາມຜູ້ກໍ່ເຫດ ມີອາການສັບສົນ ແລະ ກໍເວົ້າວົກໄປວົນມາເໝືອນຄົນເມົາ, ແຕ່ບາງຄັ້ງກໍໃຫ້ຂໍ້ມູນທີ່ຖືກຕ້ອງ. ດຽວເຮົາຈະໃຫ້ທ່ານຜູ້ຊົມໄປເບິ່ງພາບນຳກັນ. ບ້ານໄຮ່ ໂອ້ ບ້ານໄຮ່ປາກງື່ມ ບ້ານໄຮ່ທ່າງ່ອນ. ໂອ້ ແລ້ວມາຫຍັງພີ້ ມາໄກປານນີ້? ຫຼິ້ນນຳຜູ້ສາວ ມັນເຜີເປັນຜູ້ສາວໂຕ. ລັດດາ. ໂອ້ ເດີວ່າມາເຮັດຂອງເພິ່ນເສຍຫາຍຊີ້. ຫືມ? ຄົນກໍຜູ້ງາມໃຊ່ໄໝ? ຄົນກໍຜູ້ງາມຜູ້ດີນະເອີຍ ລູກເອີຍ. ເດີວ່າມາເຮັດສ້າງ ໃຈໂຫດແທ້ບັກຫຼ້າ. ມຶງລຸກຂຶ້ນມາ ເພິ່ນຈະຖາມ. ລຸກມານັ່ງດີໆ. ແມ່ຜູ້ດີຜູ້ງາມນະເອີຍ ຄົນນະ ບໍ່ແມ່ນຜູ້ຂີ້ເຫີຂີ້ຮ້າຍນະ. ມັນເອົາຫຍັງທຸບນີ້? ມັນເອົາຫຍັງທຸບນີ້? ມັນໂງ່ຍລົງມາແລ້ວມັນງັດລົງມາເດ້. ອັນນັ້ນຫັ້ນ ເອົາອັນເດີທຸບ ອັນນີ້ຄ່ອຍວ່າຫາ ອົງນັ້ນຫັ້ນນອນ. ເອົາຫຍັງທຸບຫັ້ນນະບັກຫຼ້າ? ເອົາມືນີ້ມາຢູ່. ລູກຫັ້ນເປັນຈັ່ງເດີ? ຈັ່ງເມົາຫວາ? ເມົາຫວາ? ເດີວ່າຫຍັງເດີ? ເຂົາມາທຸບມາເຮັດຂອງເພິ່ນເສຍຫາຍນະ. ເວົ້າຄວາມຈິງ ເຮົາບໍ່ຮູ້ໂຕເລີຍ ແບບບໍ່ຮູ້ຈຸດປະສົງອີກ. ບໍ່ຮູ້ຈຸດປະສົງວ່າຊັ້ນ ບໍ່ຮູ້ເມື່ອ ເມົາຢາຫວາ? ເດີວ່າ ຄ້າຍໆເມົາຢາ. ແລ້ວລູກກິນຢາມາຫວາ? ເມື່ອກີ້ເຮົາກິນ. ອັນນີ້ເມົາຢາຫຍັງແທ້ນີ້? ອັນນີ້ ເມົາຫຍັງ? ເມົາຊີ້ນ ເມົາເຫຼົ້າ ເມົາອີ່ຫຍັງ? ຄັນຮັກສາວຢ່າໄດ້ເມົາຮັກ. ເມົາອົກຫັກເຫ ີ? ເອີ ອົກຫັກຫວາ? ບອກເພິ່ນພາສານະ ປະສົມ ປະສົມກົບນະຕິ. ຊ່າງເປັນເດ້ເນາະ ເພິ່ນພວມວ່າຊິສົມໂພດນີ້. ເຮົາບໍ່ໄດ້ແບບ ເພາະວ່າເຮົາເອົາແຮງ ເຮົາເອົາແຮງ ເຮົາມືເປົ່າເລີຍ. ຮະ? ເຮົາເອົາມືເປົ່າເລີຍ. ມືເປົ່າຊຸກເອົາບໍ່? ບໍ່ໄດ້ເອົາຄ້ອນທັບ. ບໍ່ມີຄ້ອນ ບໍ່ມີ. ອັນນີ້ເດ້ ມຶງເອົາກ້ອນຫີນດຶກໃສ່ຫວາ? ໂດຍ ເອົາກ້ອນຫີນດຶກໃສ່. ອັນຫ້ອງນ້ຳກໍແບນໄປ. ໂດຍ ແບນເຂົ້າເດີ ວ່າ ດຶກໃສ່ແບນຫັ້ນ. ແມ່ນ ມັນຈື່ໄດ້ ແຕ່ວ່າບໍ່ຮູ້ວ່າເຮັດໄປເພື່ອຫຍັງຫັ້ນນະ. ມີຜູ້ສັ່ງມາເຮັດຫວາ? ບໍ່ຮູ້ໃຜສັ່ງເຮົາຄືກັນ ຫຼືວ່າອີ່ຫຍັງ ແຕ່ວ່າເຮົາເຮັດຫຍັງລົງໄປເຮົາຮູ້ຢູ່ ແຕ່ວ່າບໍ່ຮູ້ວ່າເຮົາເຮັດເພື່ອຫຍັງຫັ້ນນະ ເຮົາເຮັດ. ຄືຊິຊ່ວງແຕ່ລະທີເນາະ ເນາະ ເຈັບ ເຈັບໃນ. ເປັນຫຍັງ? ເປັນຫຍັງ? ເຈັບໃສ? ເປັນຕາຢ້ານນະ ເມື່ອຄືນດຽວນີ້ນະ ເກົາແບບ ວ່າເປັນຫຍັງບໍ່ຮູ້ເລີຍ. ບ້ານໄຮ່ທ່າງ່ອນ ບ້ານໄຮ່ທ່າງ່ອນ. ຢ້ານມັນຊື່ເຮົາ. ແລ້ວພໍ່ແມ່ລູກຫັ້ນເພິ່ນກໍມີຫວາ? ກໍມີພໍ່ມີແມ່ຢູ່ຫວາ? ແຕ່ພໍ່ແມ່ເອົາຜົວໃໝ່ແລ້ວ. ແມ່ໄປ ເອົາຜົວໃໝ່ຢູ່ໄທຫວາ? ແມ່ນ ແລ້ວພໍ່ຫັ້ນຍັງຢູ່ບ້ານຫັ້ນ? ພໍ່ກໍບໍ່ເຕັມຮ້ອຍແລ້ວພໍ່ ເປັນຫຍັງບໍ່ເຕັມ? ຈັກແຫຼະ ໄປເວົ້າຜູ້ດຽວກໍວ່າ ມັນກິນຢາຄືມຶງນີ້ຫວາ? ຕອນແລກລາວກິນຢາກ່ອນແດ່. ໂອ້ຍ ພໍ່ມັນກໍກິນນະ. ຮະ? ພໍ່ມັນກໍກິນຫວາ? ແມ່ນລະ ໄດ້ພໍ່ມັນຊິນະ. ແລ້ວບັດນີ້ມີນ້ອງມີເອື້ອຍຢູ່ຫວາ? ມີຢູ່ ມີນ້ອງສາວຜູ້ໜຶ່ງ ແລະ ມີອັນບັກເຕ້ຍ ຜູ້ດຽວນະ ເວົ້າດີໆ ເວົ້າດີໆ ຜູ້ທີໜຶ່ງບັກມີ ຜູ້ທີສອງບັກເຕ້ຍ ຜູ້ທີສາມແມ່ນເຮົາ ຜູ້ທີສີ່ແມ່ນອີຕີບ. ໂອ້ ກໍມີຫຼາຍຄົນ ສີ່ຄົນພຸ້ນເນາະ. ໂອ້ຍ ລູກເອີຍ ຈະແມ່ນຊາດແມ່ນສ້າງຄວາມເສຍຫາຍໃຫ້ເພິ່ນເນາະ. ຄົນກໍບໍ່ເລືອກຜູ້ ຄົນກໍບໍ່ແມ່ນຜູ້ເຮີຜູ້ຮ້າຍເດີ. ງາມປານນັ້ນເອງ. ມາເຮັດໃຫ້ເພິ່ນເສຍຫາຍ. ບໍ່ເປັນຕາເອົາຈັກອົງເລີຍ. ອັນອົງນີ້ຍັງກະ ອົງນີ້ຫັ້ນກະວ່າຍັງຕັ້ງຢູ່ນີ້ກະຫູລິເບິດ ຫູບິນ ຫູວິ່ງເບິດ. ອົງໃຫຍ່ເດ້ ອົງນີ້ນະ ຊິບໍ່ຮ້ອນ ເບິ່ງຊົງນີ້ນະ. ສຳຜັດການເດີນທາງແບບໃໝ່ ໄປກັບ Migura.com. ແລະທີ່ຜ່ານໄປກໍເປັນພາບທີ່ກຳລັງຖືກແຊກັນຫຼາຍເນາະ ເຊິ່ງວ່າຊາຍໜຸ່ມຄຸ້ມຄັ່ງໃນອາການເມົາຢາເນາະ ເຊິ່ງວ່າເຈົ້າໜ້າທີ່ສອບຖາມແລ້ວກໍຄືເມົາຢາເນາະ ເຊິ່ງວ່າໃຫ້ການແບບວົກໄປວົນມາ ຢາກສັບສົນໜ້ອຍໜຶ່ງ ເຊິ່ງຊາວບ້ານກໍຮູ້ສຶກສົມເພດນະ ແລະກໍຄືແບບໜ້າຈົບຕາດີ ແຕ່ວ່າມາກໍ່ເຫດແບບນີ້ ຜູ້ກ່ຽວອ້າງວ່າບໍ່ຮູ້ສຶກໂຕ ເຮັດໄປແບບດ້ວຍຄວາມບໍ່ຮູ້ໂຕເນາະ ກໍຄືເມົາຢາລະເນາະ ສະຫຼຸບກໍຄືເມົາຢາຫັ້ນລະເນາະ. ອັນນີ້ຈົບໄປ ບັດນີ້ມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ ຕມ ຊຽງໃໝ່ ໄດ້ບຸກຈັບແຮງງານລາວທີ່ວ່າລັກລອບເຮັດວຽກ ທີ່ເປັນອາຊີບຄົນໄທ ໂດຍທີ່ວ່າບໍ່ໄດ້ຮັບອະນຸຍາດ ພ້ອມແຈ້ງສອງຂໍ້ກ່າວຫາ. ຕຳຫຼວດກວດຄົນເຂົ້າເມືອງຈັງຫວັດຊຽງໃໝ່ ໄດ້ລົງພື້ນທີ່ສອບສວນເພື່ອກວດກາ ແລະ ກໍຈັບກຸມຊາວ ສປປ ລາວ ທີ່ຝ່າຝືນກົດໝາຍຄົນເຂົ້າເມືອງ ຫຼືວ່າກົດໝາຍອື່ນທີ່ກ່ຽວຂ້ອງ. ໃນວັນທີ 3 ສິງຫາ 2026 ເຈົ້າໜ້າທີ່ ຕມ ຈັງຫວັດຊຽງໃໝ່ ຮ່ວມກັບກອງກຳກັບການສືບສວນ ຕມ 5 ໄດ້ເຂົ້າກວດກາຮ້ານຄ້າໃນຕະຫຼາດ ແລະ ກະເຂດຕຳບົນແມ່ແຍະ ອຳເພີເມືອງ ຈັງຫວັດຊຽງໃໝ່ ຫຼັງໄດ້ຮັບແຈ້ງເບາະແສຈາກປະຊາຊົນວ່າມີການລັກລອບຈ້າງແຮງງານຕ່າງດ້າວທີ່ວ່າຜິດກົດໝາຍ. ຈາກການກວດກາ, ເຈົ້າໜ້າທີ່ສາມາດຈັບກຸມຊາວ ສປປ ລາວ ໄດ້ໜຶ່ງຄົນໃນຂໍ້ຫາ ຕົວທີໜຶ່ງ ກໍຄືເປັນຄົນຕ່າງດ້າວທີ່ໄດ້ຮັບອະນຸຍາດພັກອາໄສຊົ່ວຄາວ ແຕ່ປະກອບອາຊີບ ຫຼືວ່າເຮັດວຽກໂດຍບໍ່ໄດ້ຮັບອະນຸຍາດໃຫ້ເຮັດວຽກ ແລະ ຕົວທີສອງ ກໍຄືບໍ່ແຈ້ງຂໍ້ມູນກັບນາຍຈ້າງ, ສະຖານທີ່ເຮັດວຽກ ແລະ ລັກສະນະວຽກງານໃຫ້ນາຍທະບຽນໄດ້ຮັບຊາບພາຍໃນ 15 ວັນຕາມທີ່ກຳນົດ. ແລະ ການກວດສອບເອກະສານພົບວ່າຜູ້ຕ້ອງຫາເຄີຍໄດ້ຮັບອະນຸຍາດໃຫ້ເຮັດວຽກກັບນາຍຈ້າງຊາວໄທ, ແຕ່ໃນປັດຈຸບັນກໍຄືເຂົ້າມາຢູ່ພາຍໃຕ້ສິດຍົກເວັ້ນວີຊາ ໃນສະຖານະລູກຈ້າງ, ແຕ່ລັກລອບເຮັດ ກໍຄືເປີດຮ້ານຂາຍເປັດພະໂລ້ໂດຍບໍ່ໄດ້ຮັບອະນຸຍາດ. ຂະນະທີ່ເຈົ້າໜ້າທີ່ເຂົ້າກວດກາພົບຜູ້ຕ້ອງຫາທີ່ວ່ານັ່ງຢູ່ພາຍໃນຮ້ານພຽງແຕ່ຜູ້ດຽວ ແລະ ກຳລັງຂາຍສິນຄ້າໃຫ້ກັບລູກຄ້າ. ຜູ້ຕ້ອງຫາໃຫ້ການຮັບສາລະພາບວ່າ ໄດ້ຂາຍສິນຄ້າຢູ່ຮ້ານແຫ່ງນີ້ປະມານ 3 ປີຜ່ານມາແລ້ວ ໂດຍບໍ່ມີໃບອະນຸຍາດໃຫ້ເຮັດວຽກຕາມກົດໝາຍຂອງໄທ. ຫຼັງຈາກນັ້ນເຈົ້າໜ້າທີ່ໄດ້ຄວບຄຸມຕົວຜູ້ຕ້ອງຫາສົ່ງໃຫ້ພະນັກງານສອບສວນສະຖານີຕຳຫຼວດເມືອງຊຽງໃໝ່ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ເປັນເນື້ອໃນຂອງຂ່າວສັ້ນໆເນາະ ທີ່ວ່າລັກລອບເຮັດວຽກໄດ້ດົນສົມຄວນ ກໍຄືເຮັດມາແລ້ວ 3 ປີ. ການເຮັດອາຊີບສະຫງວນຂອງຄົນໄທມັນບໍ່ຄືບ້ານເຮົາເນາະ, ເຂົາເຈົ້າມີຄວາມເຂັ້ມງວດ ແລ້ວກໍມີການຈັບກັນຈິງ ເພາະວ່າມັນເປັນວຽກທີ່ເອົາໄວ້ສະເພາະຄົນໄທ, ແຕ່ວ່າຄົນລາວເຮົາໄປເຮັດເນາະ, ເຖິງແມ່ນວ່າຈະເປັນບ້ານພີ່ເມືອງນ້ອງ ກໍບໍ່ໄດ້ຮັບການຍົກເວັ້ນ ເພາະວ່າມັນເປັນກົດໝາຍຂອງເຂົາເຈົ້າເນາະ, ຕ້ອງໄດ້ປະຕິບັດຕາມ. ບັດນີ້ເຮົາມາເບິ່ງອີກໜຶ່ງຂ່າວ ກໍຄືນ້ອງເຂີຍຊາວໄທເຫຼືອອົດເຫຼືອທົນ ເລີຍວ່າເຂົ້າໄປແຈ້ງຄວາມຈັບລຸງທີ່ວ່າເປັນຄົນ ສປປ ລາວ ຫຼັງຈາກວ່າໄປຮື້ຖອນຫຼັງຄາເນາະ, ໄປຂາຍເທື່ອລະຊິ້ນ ໄປຂາຍເທື່ອລະອັນ ກໍເຮັດໃຫ້ນ້ອງເຂີຍ ແລະກະຄົນໃນຄອບຄົວຮູ້ສຶກບໍ່ພໍໃຈ ເພາະວ່າຜູ້ກ່ຽວກໍມີອາການຄຸ້ມຄັ່ງຄ້າຍກັບຄົນເມົາຢາ. ຫຼັງຈາກທີ່ເຮັດໄປ ມີການສອບຖາມບອກວ່າພະເຈົ້າເປັນຄົນສັ່ງໃຫ້ເຮັດ. ເຫດການມັນເກີດຂຶ້ນເມື່ອເວລາ 16 ໂມງ 30 ນາທີ ຂອງວັນທີ 3 ສິງຫາ 2026 ຕຳຫຼວດສືບສວນສະຖານີຕຳຫຼວດຍ່ອຍໂນນສູງ ອຳເພີເມືອງ ຈັງຫວັດອຸດອນທານີ ຮ່ວມກັບຜູ້ນຳຊຸມຊົນຈັບກຸມທ້າວ ບຸນທະວີ ອາຍຸ 38 ປີ ເປັນຊາວເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຂອງ ສປປ ລາວ ຫຼັງກໍ່ເຫດຖອນໂຄງຫຼັງຄາເຮືອນ ກໍຄືຍາວປະມານ 6 ແມັດ ຈຳນວນສີ່ທ່ອນ ມູນຄ່າປະມານ 3,000 ຫາ 4,000 ບາດ ເພື່ອນຳໄປຂາຍ ແລະ ນຳເງິນໄປຊື້ຢາບ້າມາເສບ. ຈາກການສືບສວນພົບວ່າ ຕະຫຼອດໄລຍະປະມານ 1 ປີທີ່ຜ່ານມາ, ຜູ້ຕ້ອງຫາໄດ້ທະຍອຍຮື້ຖອນວົງ ວົງກົບ ທີ່ເປັນບານປ່ອງຢ້ຽມອາລູມີນຽມ ແລະກະຫຼັງຄາອາລູຊິງຂອງເຮືອນໄປຂາຍ, ສ້າງຄວາມເສຍຫາຍລວມປະມານ 200,000 ບາດ. ຜູ້ເສຍຫາຍແມ່ນທ້າວ ວໍລະວຸດ ອາຍຸ 39 ປີ, ເຊິ່ງວ່າເປັນນ້ອງເຂີຍຂອງຜູ້ກໍ່ເຫດ ໄດ້ເຂົ້າໄປແຈ້ງຄວາມຕໍ່ເຈົ້າໜ້າທີ່ຕຳຫຼວດ ຫຼັງຈາກເຫຼືອອົດເຫຼືອທົນກັບພຶດຕິກຳຂອງລຸງຜູ້ນີ້ບໍ່ໄຫວ, ເນື່ອງຈາກເສບຢາເສບຕິດຢ່າງໜັກ ແລະກະມັກຈະຂໍເງິນນຳນ້ອງສາວເພື່ອທີ່ຈະໄປຊື້ຢາເສບຕິດ. ຂະນະຈັບກຸມ, ຜູ້ຕ້ອງຫາໃຫ້ການວົກໄປວົນມາ ໂດຍອ້າງວ່າເຮືອນຫຼັງນີ້ເປັນຂອງຕົນ ແລະບໍ່ສາມາດທີ່ຈະຈັບກຸມຕົນເອງໄດ້. ເມື່ອນ້ອງເຂີຍຖາມວ່າເປັນຫຍັງຈຶ່ງຮື້ຖອນໂຄງຫຼັງຄາໄປຂາຍ ທັງໆທີ່ເຂົາ ແລະພັນລະຍາເປັນຄົນສ້າງ, ຜູ້ຕ້ອງຫາອ້າງເປັນພາສາລາວວ່າ ພະເຈົ້າກະຊິບໃຫ້ຮື້ຖອນເຮືອນໄປຂາຍ. ຕຳຫຼວດໄດ້ຄວບຄຸມຕົວຜູ້ຕ້ອງຫາໄປດຳເນີນຄະດີໃນຂໍ້ຫາກໍຄືລັກຊັບ ແລະກະເຮັດໃຫ້ເສຍຊັບ ແລະກະເຂົ້າເມືອງໂດຍຜິດກົດໝາຍ ແລະກະມີການເສບຢາເສບຕິດປະເພດໜຶ່ງ ກໍຄືຢາບ້າຜິດກົດໝາຍ. ຜູ້ຕ້ອງຫາໄດ້ຮັບສາລະພາບວ່າໄດ້ຮື້ຖອນເຮືອນຂອງນ້ອງສາວ ແລະກະນ້ອງເຂີຍ ເພື່ອນຳເຫຼັກໄປຂາຍ ແລະກະຊື້ຢາບ້າມາເສບຈິງ, ໂດຍລະບຸວ່າເສບຢາບ້າຄັ້ງລ່າສຸດແມ່ນສອງເມັດໃນມື້ກ່ອນ ແລະວັນເກີດເຫດຍັງບໍ່ທັນໄດ້ເສບ ຈຶ່ງເກີດອາການຫງຸດຫງິດ. ນອກນັ້ນຍັງອ້າງວ່າທີ່ເຮັດໄປເພາະວ່າມີພະເຈົ້າສັ່ງໃຫ້ເຮັດ ແລະກະບອກວ່າຕົນເປັນນັກແຕ່ງເພງ, ໄດ້ແຕ່ງເພງໄວ້ຫຼາຍເພງ, ພ້ອມທັງໄດ້ຮ້ອງເພງໃຫ້ເຈົ້າໜ້າທີ່ຕຳຫຼວດໄດ້ຮັບຟັງນຳກັນ. ດ້ານນ້ອງເຂີຍລະບຸວ່າເຮືອນຫຼັງນີ້ເປັນຂອງພັນລະຍາ ແລະຂອງຕົນ ເຊິ່ງເປັນຊາວ ສປປ ລາວ ແລະຕົນເປັນຜູ້ລົງທຶນຕໍ່ເຕີມຈົນສຳເລັດ, ບໍ່ແມ່ນເຮືອນຂອງຜູ້ຕ້ອງຫາແຕ່ຢ່າງໃດ. ຕະຫຼອດເກືອບ 1 ປີ, ຄອບຄົວຕ້ອງຍ້າຍໜີໄປຢູ່ເຮືອນຂອງພໍ່ແມ່ ເພາະຢ້ານຄວາມປອດໄພ, ເນື່ອງຈາກວ່າລຸງຜູ້ນີ້ເສບຢາບ້າຢ່າງໜັກ ແລະກະມັກຈະອາລະວາດເມື່ອບໍ່ໄດ້ເງິນ. ນ້ອງເຂີຍກ່າວວ່າຄອບຄົວເຄີຍເຕືອນຫຼາຍຄັ້ງແລ້ວ, ແຕ່ຜູ້ກ່ຽວກໍຄືບໍ່ຍອມຢຸດ, ຈົນໃນທີ່ສຸດຈຶ່ງໄດ້ຕັດສິນໃຈແຈ້ງຄວາມໃຫ້ເຈົ້າໜ້າທີ່ຕຳຫຼວດດຳເນີນຄະດີໃຫ້ເຖິງທີ່ສຸດ, ເພາະຫາກປ່ອຍໄວ້ເກງວ່າຈະສ້າງຄວາມເດືອດຮ້ອນໃຫ້ກັບຄອບຄົວ ແລະກະຊາວບ້ານຄົນທີ່ຢູ່ໃກ້ຄຽງ. ຈັ່ງໃດກໍຕາມເນາະ, ປ່ອຍໃຫ້ເຈົ້າໜ້າທີ່ໄທຈັບໄປສຳມະນາເນາະ, ກໍຄືໄປຂັງລືມເລີຍເນາະ, ບໍ່ຕ້ອງສົ່ງກັບມາລາວ, ຂັງໄວ້ຢູ່ໄທພຸ້ນລະເນາະ. ຄົນແບບນີ້ທາງລາວເຮົາກໍບໍ່ຕ້ອງການຄືກັນເນາະ. ໄປຢູ່ບ້ານເພິ່ນແທນທີ່ຊິຢູ່ມຸໆມິໆເນາະ, ກໍຄືພາລູກພາເມຍສ້າງສາຊີວິດການເປັນຢູ່ຂອງຕົນເອງໃຫ້ມັນດີຂຶ້ນ ແລ້ວກະແກ້ໄຂບັນຫາຕ່າງໆທີ່ມັນເກີດຂຶ້ນໃນຄອບຄົວ, ດັນມາເປັນໂຕບັນຫາຊະເອງເນາະ. ອັນນີ້ກໍຈົບໄປສຳລັບເນື້ອໃນຂອງຂ່າວ. ບັດນີ້ເຮົາຂໍຝາກເນາະ, ສຳລັບທ່ານໃດທີ່ວ່າມີແຜນຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ, ຕອນນີ້ກຳລັງດີ ເພາະວ່າແຫຼ່ງທ່ອງທ່ຽວກຳລັງກັບມາຄຶກຄັກ. ແຕ່ຢ່າລືມເນາະ, ສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ. ຫາກທ່ານບໍ່ມີຂໍ້ມູນພຽງພໍ, ທ່ານສາມາດເຂົ້າໄປຫາຂໍ້ມູນທຸກຢ່າງລ່ວງໜ້າໄດ້ທີ່ເວັບໄຊ mikula.com ເຊິ່ງວ່າເປັນເວັບໄຊສະໜອງຂໍ້ມູນຟຣີ. ຂໍ້ມູນທີ່ທ່ານຈະໄດ້ມີຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ສຳລັບການລົງທະບຽນຈະມີສາມຮູບແບບ, ລົງທະບຽນດ້ວຍເບີໂທລະສັບ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກ. ທ່ານທີ່ຍັງສະໝັກບໍ່ເປັນເນາະ, ສາມາດກົດລິງເຂົ້າເບິ່ງໃນຄອມເມັນຂອງເຮົາໄດ້ເລີຍ. ແລະທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະແກ້ບັນຫາເງິນຕາ. Subscribe for more video.